ປັນໃດອາເບີຍ ອັນ ເຮົາຢາກສືບຖາມແດ່ ອັນ ນ້ອງນອນໃນນີ້ຫັ້ນຈັກເດືອນກໍ ນ້ອງເວົ້າຫະ? 3 ເດືອນ. 3 ເດືອນ. ໂອ້ ທຸກຄົນ ຫຼັງຈາກນັ້ນແລ້ວນ້ອງໄປໃສ? ໄປນອນຢູ່ດົງບໍ່ ຫຼືຢູ່ຖ້ຳ? ຢູ່ຖ້ຳ. ຢູ່ຖ້ຳ. ຖ້ຳອີ່ຫຍັງເກາະ? ຖ້ຳກ້ອຍ. ຖ້ຳກ້ອຍ. ແມ່ນ. ແລ້ວກໍຖ້ຳເສືອ. ແມ່ນ. ໂອ້ ທຸກຄົນເອີຍ ອັນພໍ່ນ້ອງເສຍຈັກປີແລ້ວ? 4 ປີ. 4 ປີ. ແມ່ນ. ທຸກຄົນ ຄືພໍ່ຂອງເພິ່ນເສຍ 3 ປີ 4 ປີແລ້ວເນາະ. ອັນຄືອັນທີ່ຜ່ານມາແຕ່ກີ້ທຸກຄົນ ເດັກນ້ອຍຄົນນີ້ເນາະ ຫຼືວ່າອາເບີຍຄົນນີ້ເນາະ ຈະເປັນຄົນເລ່ລ່ອນໄປເລື້ອຍໆ. ໂດຍ. ອັນຄືຫາເຊົ້າກິນຄ່ຳເນາະ. ໂດຍ. ຈາກທີ່ພໍ່ແມ່ບໍ່ມີທຸກຄົນ ຄືເວົ້າງ່າຍໆວ່າຕອນນັ້ນຫັ້ນຍັງວ່າກິນນຳພໍ່ນຳແມ່ເນາະ. ໂດຍ. ຈາກທີ່ພໍ່ເສຍໄປ ອາເບີຍກໍຈະເປັນຄົນເລ່ລ່ອນ ໄປຫານອນຕາມປ່າຕາມດົງ ເພາະວ່າຊາວບ້ານກະບໍ່ມັກເນາະ. ໂດຍ. ບໍ່ມັກເພິ່ນທຸກຄົນ ເພາະວ່າເພິ່ນ ເຂົາເຈົ້າເວົ້າວ່າເພິ່ນເປັນຄົນຂີ້ລັກ ມືສັ້ນຕີນຍາວ ກໍວ່າແມ່ນ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວທຸກຄົນເນາະ. ຕອນນີ້ບ່າວສັນຍາກໍມາຫານ້ອງອາເບີຍຄືເກົ່າທຸກຄົນ ຢູ່ທີ່ເຮືອນຂອງເພິ່ນເນາະ ຫຼືວ່າບ່ອນທີ່ເພິ່ນຢູ່ທຸກຄົນ. ໂອ້ ສະບາຍດີອາເບີຍ. ສະບາຍດີ. ປາດໂທ້ ທຸກຄົນ ຢູ່ສູງອີ່ຫຼີເນາະ. ເຮົາຊິຂຶ້ນໄປສອບຖາມເພິ່ນເນາະທຸກຄົນ ຄວາມເປັນມາຈັ່ງໃດຈັ່ງວ່າຢູ່ແບບນີ້ເນາະ. ອັນແຕ່ກີ້ແຕ່ກ່ອນຢູ່ແບບໃດເນາະທຸກຄົນເນາະ ແຕ່ຕອນນີ້ເພິ່ນຄືຢູ່ແບບນີ້ເນາະ. ຂຶ້ນນຳໄດ້ບໍ່ນີ້ຫະ? ມັນບໍ່ຫັກບໍ່? ໄດ້. ໄດ້ທຸກຄົນເນາະ. ເບິ່ງ ບ່າວສັນຍາຂຶ້ນແຫຼະຄັ້ງແລກເທື່ອໜຶ່ງ ກະຢ້ານມັນຫັກເນາະທຸກຄົນ ຍັງບໍ່ຢາກໝັ້ນໃຈປານໃດ. ໂອ້ໂທ້ ເອົາ ສະບາຍດີອາເບີຍ. ສະບາຍດີ. ປາດໂທ້ ອັນນັ້ນຫຍັງ? ອັນນັ້ນຊົງເສື້ອເກົ່າບໍ່ນະຫະ? ແມ່ນ. ຊົງເສື້ອຂອງເຈົ້າ? ແມ່ນ. ໂອ້ ທຸກຄົນເອີຍ ເຮັດບໍ່ໄດ້ຈັ່ງຈົມໄມ້ອັນນີ້ຂຶ້ນມາໄດ້ນີ້? ຕັ້ງເອົາໄວ້ແລ້ວຂຶ້ນມາກໍຈົມ. ໂອ້ ໂດຍ ໂດຍ. ເປັນໃດອາເບີຍ ອັນ ເຮົາຢາກສືບຖາມແດ່ ອັນ ນ້ອງນອນໃນນີ້ຫັ້ນຈັກເດືອນກໍ ນ້ອງເວົ້າຫະ? 3 ເດືອນ. 3 ເດືອນ. ໂອ້ ທຸກຄົນ ຫຼັງຈາກນັ້ນແລ້ວນ້ອງໄປໃສ? ໄປນອນຢູ່ດົງບໍ່ ຫຼືຢູ່ຖ້ຳ? ຢູ່ຖ້ຳ. ຢູ່ຖ້ຳ. ຖ້ຳອີ່ຫຍັງເກາະ? ຖ້ຳກ້ອຍ. ຖ້ຳກ້ອຍ. ແມ່ນ. ແລ້ວກໍຖ້ຳເສືອ. ແມ່ນ. ໂອ້ ທຸກຄົນເອີຍ ອັນພໍ່ນ້ອງເສຍຈັກປີແລ້ວ? 4 ປີ. 4 ປີ. ແມ່ນ. ທຸກຄົນ ຄືພໍ່ຂອງເພິ່ນເສຍ 3 ປີ 4 ປີແລ້ວເນາະ. ອັນຄືອັນທີ່ຜ່ານມາແຕ່ກີ້ທຸກຄົນ ເດັກນ້ອຍຄົນນີ້ເນາະ ຫຼືວ່າອາເບີຍຄົນນີ້ເນາະ ຈະເປັນຄົນເລ່ລ່ອນໄປເລື້ອຍໆ. ໂດຍ. ອັນຄືຫາເຊົ້າກິນຄ່ຳເນາະ. ໂດຍ. ຈາກທີ່ພໍ່ແມ່ບໍ່ມີທຸກຄົນ ຄືເວົ້າງ່າຍໆວ່າຕອນນັ້ນຫັ້ນຍັງວ່າກິນນຳພໍ່ນຳແມ່ເນາະ. ໂດຍ. ຈາກທີ່ພໍ່ເສຍໄປ ອາເບີຍກໍຈະເປັນຄົນເລ່ລ່ອນ ໄປຫານອນຕາມປ່າຕາມດົງ ເພາະວ່າຊາວບ້ານກະບໍ່ມັກເນາະ. ໂດຍ. ບໍ່ມັກເພິ່ນທຸກຄົນ ເພາະວ່າເພິ່ນ ເຂົາເຈົ້າເວົ້າວ່າເພິ່ນເປັນຄົນຂີ້ລັກ ມືສັ້ນຕີນຍາວ ກໍວ່າແມ່ນ. ແຕ່ຄືທາງນ້ອງເພິ່ນກະລັກກິນອີ່ຫຼີທຸກຄົນ ລັກກິນພໍໄດ້ອີ່ມທ້ອງ ຫຼືວ່າອີ່ມປາກອີ່ມທ້ອງຫັ້ນແຫຼະທຸກຄົນ. ອັນເວລາບໍ່ໄດ້ກິນເຂົ້າ ນ້ອງເອົາຫຍັງກິນຕັງເຂົ້າ? ເອົາມັນຕົ້ນ ມັນຍອດມັນຕົ້ນ ບາງເທື່ອເປັນໝາກໄມ້ໝາກຕອກ ເປັນໝາກໄຮ ໝາກສັງໂພດ. ໂອ້ ມັນມີຫຼາຍຢ່າງຢູ່. ມີຫຼາຍຢ່າງຢູ່. ແມ່ນ. ຄືນ້ອງຈະໄປນອນຢູ່ປ່າຢູ່ດົງເນາະ. ແມ່ນ. ນອນຢູ່ປ່າຢູ່ດົງແລ້ວມີໝາກໄຮ. ແມ່ນ. ໝາກໄຮສຸກນີ້ບໍ່? ແມ່ນ. ໂອ້ ຈະກິນພໍອັນປະຄອງ. ແມ່ນ. ໝາກໄຮ ໝາກເຂັງ. ໝາກເຂັງເວລາຍາມໜ້າເນາະ. ແມ່ນ. ທຸກຄົນ ຖ້າສົງສານ ໝາກໄຮ ໝາກເຂັງ ໝາກເຂັງນີ້ບໍ່ໄດ້ຕົ້ມເລີຍບໍ່ ອາເບີຍ? ແມ່ນ ມັນສຸກແລ້ວກິນເລີຍ. ມັນສຸກແລ້ວກິນເລີຍ. ບາງເທື່ອກໍໃກ້ມັນຊິສຸກ ເຮົາກໍກິນຫວານໆ ສີຫວານໆ ຝາດໆນະ. ອໍ ກິນໄດ້. ໝ່ອງໃດຕົ້ນໝາກເຂັງສຸກນີ້ຈະນອນຫັ້ນບໍ່? ແມ່ນ. ຈະນອນຫັ້ນ. ແມ່ນ. ເວລາທີ່ອັນນັ້ນ ເວົ້າງ່າຍໆ ທຸກຄົນ ເຮົາກິນໝາກໄມ້ເລີຍໆ ແລ້ວເພິ່ນກໍຫິວເຂົ້າແດ່ ກໍໄປຫາ ລັກກິນ? ແມ່ນ. ໂອ້ ແຕ່ເຂົ້າສານນີ້ນ້ອງບໍ່ໄດ້ລັກບໍ່ ເຂົ້າສານນີ້? ບໍ່ ບໍ່ເຄີຍ. ບໍ່ເຄີຍເລີຍ? ແມ່ນ. ຢ້ານວ່າເຈົ້າໄປຫາລັກເອົາອັນເຂົ້າຂອງເຂົາໄປຂາຍບໍ່? ບໍ່. ທຸກຄົນເອີຍ ຈັກຊິວ່າຈັ່ງໃດເນາະ ຕອນນັ້ນ ໂອ້ຍ ພໍ່ເສຍ 4 ປີ ທຸກຄົນ ຈັກຊິວ່າໄປໄດ້ ອັນຄືນ້ອງເລ່ລ່ອນໄປ ຄິດໄປແລ້ວກໍຄິດຂ້ອຍເດີທຸກຄົນ. ອັນຢູ່ປ່າຢູ່ດົງຫັ້ນມີພ້າຢູ່ບໍ່ ໄປນຳຫາ? ມີ. ມີ. ແມ່ນ. ໂອ້ ມີພ້າຈັກດວງ? ດວງໜຶ່ງ. ດວງດຽວ. ເວົ້າງ່າຍໆວ່າພໍອັນນັ້ນເຮັດຫັ້ນເຮັດນີ້ມັນງ່າຍເນາະ. ແມ່ນ. ແຕ່ວ່າໄຟໂຄມນ້ອງມີຢູ່ບໍ່ຊ່ວງນັ້ນ? ບໍ່ມີ. ກາງຄືນລະເຮັດແບບໃດ? ກະວ່າຄ່ຳມາແຫຼະ ນອນ. ນອນແບບບໍ່ໄດ້ຍ້າຍທີ່ເລີຍ? ແມ່ນ. ປາດໂທ້ ທຸກຄົນ ນອນໃນປ່າ ບໍ່ໄດ້ຄິດຢາກໄຫ້ບໍ່ກາງຄືນບໍ່ເບີຍ? ຄິດຢາກໄຫ້ ແຕ່ໄຫ້ບໍ່ໄດ້. ສຽງນົກສຽງໜູນີ້ເປັນຕາຢ້ານແຫຼະເນາະ ກາງຄືນເນາະ. ເປັນຕາມ່ວນ. ຕາມ່ວນອີກ. ແມ່ນ. ໂອ້. ມັນເປັນກັບຊີວິດເຮົາເລີຍ. ເປັນກັບຊີວິດເຈົ້າເລີຍ. ແມ່ນ. ເວລານົກເຂົາຮ້ອງກາງຄືນເຈົ້າບໍ່ໄດ້ຢ້ານບໍ່ນ້ອງ? ບໍ່. ມ່ວນຊ້ຳ. ເວົ້າງ່າຍໆ ທຸກຄົນ ຄືນ້ອງອາເບີຍນີ້ນອນປ່ານອນດົງເນາະ ອັນຄືສຽງນົກສຽງໜູນີ້ຮ້ອງນີ້ ເພິ່ນວ່າມ່ວນ ເປັນກັບທຳມະຊາດຂອງເພິ່ນ. ເວົ້າງ່າຍໆວ່າຄົນຄຸຍ. ແມ່ນ ລູກກຳພ້າມັນກໍຕ້ອງ ໂອ້ ນອນຕາມປ່າຕາມດົງນີ້ ສຽງນົກສຽງໜູກໍດີໃຈແລ້ວ ເພາະວ່າຄັນຊິບໍ່ມີສຽງ ສຽງງຽບສະຫງັດ ເຮົາກໍຢູ່ບໍ່ມ່ວນ. ສຳລັບລູກກຳພ້າເນາະ. ແມ່ນ. ທຸກຄົນ ເພິ່ນວ່າສຳລັບລູກກຳພ້າຄືເພິ່ນເນາະ ຈະໄດ້ໄປຢູ່ປ່າຢູ່ດົງຫັ້ນມັນດີແລ້ວ ມັນໄດ້ຍິນສຽງນົກສຽງໜູເນາະ. ຄັນບໍ່ມີສຽງຫຍັງຫັ້ນເພິ່ນຈະບໍ່ມ່ວນທຸກຄົນເນາະ. ໂອ້ຍ. ແມ່ນ. ກິນທຸກວັນກໍຄືໝາກເຂັງທຸກຄົນ ໝາກເຂັງກັບອັນໝາກໄຫ້ເນາະ ເພິ່ນວ່າ. ໄປຫາຂຶ້ນຂີ້ຊີ້ຢູ່ບໍ່ເບີຍ? ແມ່ນ. ອັນໄປຂາຍຫັ້ນຊື້ຫຍັງໄດ້ເງິນແຫຼະ? ຊື້ມາມ່າ. ມາມ່າ ມາຕົ້ມ. ມາມ່າມາຕົ້ມ. ແມ່ນ. ໂອ້ ທຸກຄົນ ບາງເທື່ອກໍຊື້ເຂົ້າປຸ້ນມາລວກມາຕຳ. ຕຳຢູ່ປ່າພຸ້ນ. ແມ່ນ. ຕຳນຳຊາວບ້ານ ເອົາໄປກິນໄກ່. ອໍ ເອົາໄປຕຳແລ້ວກໍເອົາໄປ. ເວົ້າງ່າຍໆວ່າ ອັນຄືນ້ອງອາເບີຍຫັ້ນໄປຫາອັນເງິນຂີ້ຊີ້ທຸກຄົນ ອັນຈະໄປຊື້ເຂົ້າປຸ້ນມາມ່າ. ແມ່ນ. ແລ້ວກະຕຳນຳ ຂໍຕຳນຳຊາວບ້ານ ໃສ່ໝາກພິກແປ້ງນົວເຂົາເຈົ້າຫັ້ນແຫຼະເນາະ. ແມ່ນ. ແລ້ວກະຖືເອົາໄປກິນທຸກຄົນ. ບໍ່ເບີຍ ອັນເຮົາຢາກຖາມຄວາມຈິງແດ່ ອັນຄືພໍ່ນ້ອງໂຊແຕ່ກີ້ຫັ້ນ ພໍ່ເຈົ້າຕາຍເຈົ້າເຫັນຢູ່ບໍ່? ເຂົາວ່າເຈົ້າບໍ່ເຫັນ. ເຫັນ. ເຫັນບໍ່? ແມ່ນ. ບາງຄົນກໍວ່າເຈົ້າບໍ່ເຫັນວ່າ. ບໍ່ຕ້ອງເຊື່ອເຂົາ. ໂອ້ ເຮົານີ້ເປັນນ້ອງຄຳພີພາສາ. ບໍ່ແມ່ນແບບນັ້ນ ຕອນພໍ່ເຈົ້າໃຈຂາດຫັ້ນນະ. ກໍແມ່ນ. ເຈົ້າຢູ່ບໍ່? ຕອນເຈົ້າຂາດ ໃຈຂາດເຮົາຍັງຢູ່. ຍັງຢູ່. ອໍ ຄົນເອີຍ ອັນຕອນພໍ່ເຈົ້າໃຈຂາດຫຼາຍຢູ່ບໍ່ ຄົນຂຶ້ນໄປເບິ່ງ? ຄົນດຽວ. ຄົນດຽວ. ຄົນດຽວຂຶ້ນໄປເບິ່ງທຸກຄົນເນາະ ຊາວບ້ານເນາະ ຄືພໍ່ເພິ່ນໃຈຂາດໃຫ້ຊາວບ້ານຂຶ້ນໄປເບິ່ງຄົນດຽວ ແລ້ວກໍໄປປົງສົບນີ້ຫ້າຄົນ. ແມ່ນ. ອໍ ທຸກຄົນເອີຍ ຫຼັງຈາກພໍ່ຕາຍແລ້ວ ອາເບີຍກະເລ່ລ່ອນເນາະ. ແມ່ນ. ເລ່ລ່ອນໄປຕະຫຼອດການທຸກຄົນ ຈົນກວ່າບ່າວຫຼ້າເນາະມາພໍ້ບ່ອນເພິ່ນຢູ່ນີ້ແຫຼະນີ້ທຸກຄົນ ຄືອາຈານນີ້ແຫຼະນີ້ ບ່າວສັນຍາຂຶ້ນນຳເນາະ ເພາະວ່າມັນກໍສູງເຕີບນີ້ ແຕ່ວ່ານ້ອງອາເບີຍຫານຢູ່ເຊີຍທຸກຄົນ. ເອົ້າ ມັນແບບໃດອັນຫາ ມັນບໍ່ໄດ້ກອດກົກໄມ້ບໍ່ນີ້? ບໍ່. ບໍ່. ເອົາລົງນະເບີຍ ບໍ່ໄດ້ທຸກຄົນເນາະ ມັນບໍ່ໄດ້ກອດກົກໄມ້ເນາະ ກົກຈານນີ້. ເຮົາກໍຢ້ານຄືກັນໃດ໋ ເພິ່ນຮູ້ວ່າທຸກຄົນ. ໂອ້ຍ ແນວນີ້ເນາະ. ຢ່າວ່າຢ່າສະຫຼະຕາຍນຳນ້ອງວ່າ. ໂອ້ ບໍ່ເອົາ ບໍ່ເອົາແນວນັ້ນ ບໍ່ຄິດ. ເພິ່ນວ່າຢ້ານວ່າຢາກສະຫຼະຕາຍນຳນ້ອງ ບໍ່ເອົາເດ້ທຸກຄົນ. ຄືມັນບໍ່ໄດ້ກອດເລີຍເນາະ ບ່າວສັນຍາບໍ່ໄດ້ເບິ່ງຄັກທຸກຄົນ. ມັນພາດຊື່ໆ ມັນພາດງ່າຫຼອນ. ອໍ ເຮັດແນວໃດຈຶ່ງຢູ່ໄດ້? ໂດຍ ໂດຍ ເອົາລົງມາ ລົງມາ ຢາກຖາມລົງມາ. ມັນບໍ່ໄຫວເນາະທຸກຄົນເນາະ ບ່ອນຢູ່ຂອງອາເບີຍນີ້. ໂອ້ຍ ເຮົາຕ້ອງຈຳເປັນພານ້ອງລົງມາທຸກຄົນເນາະ ເພາະວ່າບ່າວສັນຍາກໍບໍ່ຢາກກ້າສ່ຽງຄືເພິ່ນຄືກັນໃດ໋. ເປັນໃດ ຢາກນອນບໍ່? ບໍ່ໄດ້ນອນບໍ່ຄືນນີ້? ນອນຢູ່ 12 ໂມງໄດ້ນອນ. ອໍ ນອນບໍ່ຫຼັບບໍ່ເບີຍ? ອອກຈຸດສຸມ. ອໍ ເປັນໃດ ດີໃຈບໍ່ ອັນໄດ້ເຄື່ອງຂອງຫະ? ດີໃຈ ດີໃຈທຸກຄົນ. ແຕ່ວ່າທາງນ້ອງເພິ່ນນີ້ກະຈັກຊິວ່າຈັ່ງໃດທຸກຄົນ ອັນທາງເຮົາວ່າຊິເຮັດກະຕ໊ອບກັບນ້ອງເພິ່ນມື້ນີ້ເນາະ ແຕ່ວ່າຍັງເຮັດບໍ່ໄດ້ທຸກຄົນ. ທາງຜູ້ໃຫຍ່ໃຈດີເພິ່ນຢາກອັນໃຫ້ນ້ອງອອກໄປຢູ່ພຸ້ນເນາະ ໂດຍ ກໍຍັງບໍ່ຮູ້ຄືກັນ. ໂອ້ຍ ທຸກຄົນເອີຍ ຄືອັນນີ້ຫັ້ນບ່ອນນອນຂອງນ້ອງ ດິນໃຜນີ້ຫະ ທີ່ເຈົ້ານອນນີ້? ດິນເອື້ອຍ. ໂອ້ ເວົ້າງ່າຍລະເອື້ອຍຂອງຊາວບ້ານຜູ້ທີ່ເຈົ້າຢູ່ນຳຫັ້ນ. ໂອ້ ຂໍຢູ່ນຳເພິ່ນ. ແມ່ນ. ແຕ່ຢູ່ເຮືອນບໍ່ໄດ້ເດີທຸກຄົນ ເພາະວ່າແຖວນີ້ມັນຖືຮີດຜີເນາະ. ແມ່ນ. ຮີດຜີ. ເປັນໃດອາເບີຍ ມັກແຮງບໍ່ຊົງນີ້? ຄືຈັ່ງວ່າບໍ່ໄດ້ຖອດເລີຍ. ຖອດ. ຖອດແລ້ວເນາະທຸກຄົນເນາະ. ອັນນີ້ຄືເສື້ອກິລາເນາະ ທີ່ບ່າວສັນຍາຊື້ໃຫ້ຫັ້ນແມ່ນບໍ່? ບໍ່ແມ່ນ ອັນນີ້ໂຕຕ່າງຫາກ. ໂຕຕ່າງຫາກ. ແມ່ນ. ອໍ ໂຕນັ້ນແຂນຍາວບໍ່ ຫຼືແຂນສັ້ນ? ແຂນສັ້ນ. ແຂນສັ້ນຄືກັນ. ແມ່ນ. ໂອ້ ທຸກຄົນເນາະ ອັນຄືບ່ອນຢູ່ຂອງເພິ່ນ ແລ້ວກະຂອງອາເບີຍທີ່ເຄີຍນອນທຸກຄົນ ທີ່ບ່າວຫຼ້າເຄີຍໃຫ້ຖ່າຍເບິ່ງເນາະ. ບ່າວສັນຍາກະມາຮອດມາເຖິງກະຖາມຄວາມໃນໃຈຂອງເພິ່ນກະໜ້າສົງສານທຸກຄົນເລີຍ. ບາດນີ້ເຮົາກະຊິໄດ້ພາອາເບີຍພຸ້ນແຫຼະ ຍ່າງໄປຫາເຂົາບ່າວຫຼ້າເນາະທຸກຄົນເນາະ ເພາະວ່າອັນນີ້ຄືບ່ອນຢູ່ບ່ອນເກົ່າ. ບໍ່ຄິດຮອດບໍ່ບ່ອນຢູ່ນີ້? ຄັນໄດ້ບ່ອນຢູ່ໃໝ່ບໍ່ຄິດຮອດບໍ່? ບັດເສື້ອຜ້າອັນນັ້ນເດ້ນ້ອງ ຄື ຖິ້ມ ຖິ້ມ ມັນຂາດຫຼາຍ. ແມ່ນ. ມັນຂາດຫຼາຍທຸກຄົນ ຖິ້ມ ເພິ່ນວ່າເນາະ. ຖິ້ມກໍຈະຖິ້ມໄວ້ນີ້ບໍ່? ແມ່ນ. ໂອ້ ທຸກຄົນເອີຍ ເພິ່ນຈະຖິ້ມປະໄວ້ໃນນີ້ ເພາະວ່າອັນ ເວົ້າງ່າຍໆ ຄືອັນຊົງເສື້ອໄດ້ແຕ່ກີ້ຫັ້ນ ຊາວບ້ານບໍ່ໃຫ້? ເຮົາຢາກຖາມຄວາມຈິງ. ແມ່ນ. ບໍ່ໄດ້ໄປລັກເສື້ອເຂົາມາໃສ່ບໍ່? ບໍ່. ບໍ່ເນາະ ທຸກຄົນ. ອັນທາງ FC ກໍເມັ້ນມາຫຼາຍຄົນວ່າ ອັນອາເບີຍຕັດຜົມແຫຼະ ຫຼໍ່ແດ່ເບີຍ ດີໃຈບໍ່? ດີໃຈ. ຫຼາຍຄົນເມັ້ນມາວ່າເຈົ້າຫຼໍ່ ຫຼໍ່ກວ່າເກົ່າຫຼາຍເທົ່າ. ມື້ເຊົ້ານີ້ກິນເຂົ້າກັບຫຍັງມື້ເຊົ້ານີ້? ປອງປາ ແລ້ວກໍລວກມາມ່າ. ອໍ ປອງປາທີ່ບ່າວສົມພອນຊື້ຫັ້ນ. ແມ່ນ. ແລ້ວກໍລວກມາມ່າ. ແມ່ນ. ທຸກຄົນເນາະ ມື້ເຊົ້ານີ້ທັງນ້ອງອາເບີຍກິນປອງປາແລ້ວກໍມາມ່າ. ອັນນີ້ຈະເປັນບ່ອນຢູ່ຂອງເພິ່ນທຸກຄົນ. ບ່າວສັນຍາຊິຍ່າງເລາະໃຫ້ເບິ່ງເນາະ. ນີ້ ບ່າວສັນຍາຂຶ້ນໄປຢຽບນຳທຸກຄົນ ແຕ່ບໍ່ເຫັນເຄືອຈານຫັ້ນ ຄິດວ່າມັນກ່ຽວໄມ້ລອນ. ແທ້ຈິງແລ້ວເຄືອຈານຫັ້ນມັນພາດໄມ້ລອນຊື່ໆ ທຸກຄົນເນາະ. ເຮົາເຫັນເຮົາກໍເລີຍບໍ່ຫານ ເຮົາກໍຢ້ານ. ເພິ່ນວ່າຢ້ານວ່າຊິສ່ຽງຕາຍນຳນ້ອງ. ໂອ້ ບໍ່ເອົາໄດ້ຈັ່ງຊັ້ນເນາະ ບໍ່ໄຫວທຸກຄົນ. ເປັນບ່ອນຢູ່ບ່ອນເຊົາເນາະ. ໂອ້ ໃຜດັງໄຟນີ້ ເຈົ້າບໍ່ເບີຍ? ໂອ້ ທຸກຄົນ ຕອນເຈົ້າຢູ່ນີ້ ບ່ອນໃດບ່ອນອາບນ້ຳ? ເຮືອນ. ຮະ? ເຮືອນ. ໄປຂໍອາບນຳເຂົາເຈົ້າບໍ່? ແມ່ນ. ຫຼືວ່າໜອງສະ? ຂໍອາບນຳເຂົາເຈົ້າ. ນ້ຳຫຍັງ? ນ້ຳບາດານ. ແມ່ນ. ອໍ ທຸກຄົນເອີຍ ນ້ຳບາດານ. ແຕ່ວ່າດົນໆຈັ່ງໄປຂໍອາບເທື່ອໜຶ່ງເນາະ. ແມ່ນ. ເພາະວ່າຄັນຊິຂໍອາບເລື້ອຍໆນີ້ ມັນກະຊິເກງໃຈໝູ່ເນາະ. ແມ່ນ. ແຕ່ວ່າເດັກນ້ອຍທຸກຄົນເນາະ ບໍ່ມີຜູ້ໃຫຍ່ສັ່ງສອນອົບຮົມເນາະ. ແຕ່ຄັນມີຜູ້ໃຫຍ່ສັ່ງສອນອົບຮົມນີ້ ລາວກໍຈະເປັນຄົນດີທຸກຄົນ. ແຕ່ວ່າດຽວນີ້ຫັ້ນ ສີຜິວກໍຢາກຈະປ່ຽນຈາກອາເບີຍຄົນເກົ່າແຫຼະ ຈະກາຍເປັນຄົນໃໝ່ແຫຼະທຸກຄົນ. ເພາະວ່າໄດ້ອາບນ້ຳເລື້ອຍໆເນາະ ກໍມັນກໍເສາະໃສຂຶ້ນກວ່າເກົ່າໜ້ອຍໜຶ່ງ. ທາງນ້ອງເພິ່ນກະດີໃຈແລ້ວທີ່ໄດ້ອັນຊົງເສື້ອຫຼາຍຜືນ ແລ້ວກະຫຼາຍໂຕ. ຄືທາງບ່າວແຊນກໍຊື້ມາໃຫ້ບໍ່? ໂດຍ. ທາງບ່າວແຊນ ບ່າວພອນ ບ່າວຫຼ້າທຸກຄົນ ແລ້ວກະບ່າວສັນຍາກໍຊື້ມາໃຫ້ເນາະ. ກະພໍດີເພິ່ນກະໄດ້ຫຼາຍຊຸດ ແຕ່ວ່າເຄື່ອງນີ້ຕິ ບໍ່ມີໝ່ອງໄວ້ເນາະ. ໂດຍ. ເພາະວ່າເຮົາຍັງບໍ່ໄດ້ເຮັດກະຕ໊ອບເນາະ. ໂດຍ. ເອົາໄວ້ໃນຕຽງຂອງເຂົາເຈົ້າ ຄືທີ່ ທຸກຄົນໄດ້ເຫັນນຳກັນຫັ້ນແຫຼະທຸກຄົນເນາະ. ເພາະວ່າຄັນເຮົາຂຶ້ນເຮືອນນີ້ ແຖວນີ້ຜີເຂົາເຈົ້າຈະຖາມເນາະ ວ່າລູກເຕົ້າເຫຼົ່າກໍໃຜທີ່ຂຶ້ນເຮືອນຂຶ້ນຊານ ໂດຍທີ່ບໍ່ໄດ້ຂອບບອກເນາະ. ແມ່ນ. ນີ້ແຫຼະທຸກຄົນ ບັນຫາໃຫຍ່ກໍຄືໂຕດຽວນີ້ແຫຼະເນາະ. ເຮົາກໍຈັກຊິວ່າຈັ່ງໃດ ບັນຫາຊິພານ້ອງອາເບີຍໄປຫາເຂົາ ບໍ່ຫຼ້າບໍ່ພອນເນາະທຸກຄົນ. ອັນນີ້ຄືມາຢ້ຽມເຮືອນເພິ່ນກໍວ່າແມ່ນ ຄືອາຈານທຸກຄົນ ຄືເຮືອນນ້ອງອາເບີຍເນາະ ແຕ່ວ່າເຮືອນອີ່ຫຼີຫັ້ນບໍ່ມີເນາະ. ໄປນ້ອງອາເບີຍ ບັດນີ້ເຮົາເດີນທາງໄປຫາເຂົາບໍ່ຫຼ້າບໍ່ພອນເນາະທຸກຄົນເນາະ. ໂອ້ຍ ໜ້າສົງສານ. ອັນນີ້ຕົ້ນມ່ວງຫຍັງນີ້ຫາ ບໍ່ແມ່ນເຈົ້າບໍ່ປູກອາເບີຍ? ບໍ່. ຕົ້ນຫຍັງນີ້? ໝາກມ່ວງຄັນ. ໝາກມ່ວງຄັນ. ໂອ້ ໝາກມ່ວງຄັນທຸກຄົນ. ຍາມລະດູໃບໄມ້ຫຼົ່ນທຸກຄົນ ແຕ່ວ່າຍາມນີ້ຈະບໍ່ມີເຂົ້າກິນສຳລັບນ້ອງເນາະ. ໝາກໄມ້ນີ້ກະຈະຫາຍາກ ຍ້ອນອັນນີ້ກະກິນໄດ້ບໍ່ເບີຍ? ໂອ້ ໝາກມັນນີ້ກະມີບໍ່? ເອີ ຍາມມັນມາ. ອໍ ໂທ້ ອາໄສກິນຄອງຊີວິດໄປເລື້ອຍໆ ທຸກຄົນ. ເວົ້າງ່າຍໆ ແລ້ວກໍພໍລ້ຽງຊີບ. ຊີວິດເຮົາທຸກຄົນມັນບໍ່ແນ່ບໍ່ນອນທຸກຄົນເນາະ. ເນື່ອງຈາກວ່າພໍ່ແມ່ບໍ່ມີ ພີ່ໆນ້ອງໆບໍ່ມີ ກໍຈະເປັນຄົນເລ່ລ່ອນໄປເລື້ອຍໆ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ ເພາະວ່າເຮົາກະຊິໄດ້ປຶກສາກັນເລື່ອງເຮັດກະຕ໊ອບເນາະທຸກຄົນ ວ່າຊິໄດ້ເຮັດຫຼືບໍ່ໄດ້ເຮັດເນາະ. ເອົາເບີຍ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີງາມໆ. ສະບາຍດີ. ໂອ້ ທຸກຄົນເອີຍ ອັນນີ້ກໍຄືບ່າວຫຼ້າບ່າວພອນເນາະ ເພາະວ່າເຂົາເຈົ້າປຶກສາກັນເລື່ອງເຮັດກະຕ໊ອບນີ້ແຫຼະທຸກຄົນເນາະ. ແຕ່ວ່າເຮົາກໍບໍ່ຮູ້ວ່າຊິໄດ້ເຮັດຫຼືບໍ່ໄດ້ເຮັດນີ້ແຫຼະ ເຮົາກໍຕ້ອງໄດ້ໄປສືບຖາມບ່າວຫຼ້າບ່າວພອນອີກເທື່ອໜຶ່ງທຸກຄົນ.